ສວນທຳມະຊາດວັງວຽງ ຫຼື ຂົວແກ້ວແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຕັ້ງຢູ່ບ້ານຫ້ວຍສະເຫງົາ ຂອງເມືອງວັງວຽງ ແຂວງວຽງຈັນ, ເລີ່ມກໍ່ສ້າງມາຕັ້ງແຕ່ປີ 2021 ມາຮອດປັດຈຸບັນນີ້ ການກໍ່ສ້າງແມ່ນສຳເລັດໄປແລ້ວ 90 ກວ່າສ່ວນຮ້ອຍ. ພ້ອມດຽວກັນນີ້ກໍຄາດວ່າຈະເປີດໃຫ້ບໍລິການແມ່ນໃນເດືອນຕຸລາຂອງປີ 2026 ນີ້. ນອກຈາກນີ້ ທາງສວນດັ່ງກ່າວຍັງມີຄວາມຕ້ອງການທາງດ້ານບຸກຄະລາກອນລາວຈຳນວນ 150 ເຖິງ 200 ຄົນ. ຈາກການສົນທະນາກັບທ່ານ ຈ້າວ ຂວາໜິງ ຫົວໜ້າໂຄງການສວນທຳມະຊາດວັງວຽງ ໃຫ້ຮູ້ວ່າ ໂຄງການສວນທຳມະຊາດວັງວຽງ ກໍຄືຂົວແກ້ວ ສ້າງຂຶ້ນເພື່ອເປັນຈຸດຊົມວິວ ແລະ ຈະເປັນແຫຼ່ງທ່ອງທ່ຽວໃໝ່ ເພື່ອເປັນທາງເລືອກໃຫ້ແກ່ນັກທ່ອງທ່ຽວ ແລະ ຈະກາຍເປັນຈຸດດຽວທີ່ມີໃນປະເທດລາວ, ເຊິ່ງຈະສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃນອະນາຄົດ. ໂຄງການດັ່ງກ່າວໄດ້ເລີ່ມການກໍ່ສ້າງມາແຕ່ປີ 2021 ໃນເນື້ອທີ່ 12 ເຮັກຕາ, ເຊິ່ງຕັ້ງຢູ່ບ້ານຫ້ວຍສະເຫງົາ ເມືອງວັງວຽງ ແຂວງວຽງຈັນ. 这个建设初期 ລາວວ່າຂົວແກ້ວນີ້ເປັນແຫຼ່ງທຳອິດຂອງປະເທດລາວ ກໍຄືເມືອງວັງວຽງນີ້ເນາະ. ລາວວ່າພວກເຮົາສ້າງທຸກສິ່ງທຸກຢ່າງນີ້ຕິດພັນກັບທຳມະຊາດ ໂດຍບໍ່ໄດ້ແຕະຕ້ອງທຳມະຊາດ ຫຼືວ່າພູຜາປ່າໄມ້ຫຍັງຕ່າງໆເນາະ. ພວກເຮົາສ້າງຢູ່ເທິງພຸ້ນ ອາດຈະມີການກໍ່ສ້າງເລັກໆນ້ອຍໆ ແຕ່ບົນພື້ນຖານແລ້ວເຮົາກໍຍັງອະນຸລັກພູຜາປ່າໄມ້ໃຫ້ອຸດົມສົມບູນຄືເກົ່າ. ບໍ່ວ່າຈະເປັນສັດສາວາສິ່ງ ຫຼືວ່າພືດພັນ ພືດໄມ້ນານາພັນຕ່າງໆຫັ້ນ ໃຫ້ຍັງຢູ່ຄືເກົ່າ ໃຫ້ມີຄວາມສົມບູນຄືເກົ່າ ວ່າຊັ້ນຊະ. ລາວບອກວ່າລາວຮັກສາມາດຕະການ ຫຼືວ່າເນາະ ມີຍຶດຖືຫຼັກວິສະວະກອນໃນການສ້າງຂົວແກ້ວຢູ່ປະເທດຈີນຫັ້ນ ເຊິ່ງມີຄວາມສູງກວ່ານີ້ເນາະ ແລະ ອັນນີ້ຖືວ່າມີຄວາມສູງທີ່ວ່າຕ່ຳກວ່າຫັ້ນ ແລ້ວກໍຍັງຮັກສາມາດຕະການ ຫຼືວ່າຮັກສາມາດຕະຖານຂອງລະບົບວິສະວະກອນຫັ້ນ ເຊິ່ງວ່າເລື່ອງຄວາມປອດໄພນີ້ຖືວ່າຫາຍຫ່ວງ ບໍ່ມີບັນຫາ. ສຳລັບຂົວແກ້ວແມ່ນມີຄວາມຍາວ 228 ແມັດ, ກວ້າງ 2.5 ແມັດ ແລະ ຄວາມສູງ 128 ແມັດ, ສາມາດຮອງຮັບນັກທ່ອງທ່ຽວໄດ້ເຖິງ 400 ຄົນ. ສ່ວນມາດຕະການຄວາມປອດໄພໃຫ້ແກ່ນັກທ່ອງທ່ຽວ ຫຼື ຜູ້ມາໃຊ້ບໍລິການນັ້ນ, ທາງໂຄງການແມ່ນໃຊ້ມາດຕະຖານດຽວກັນກັບໂຄງການກໍ່ສ້າງຂົວແກ້ວຢູ່ສາທາລະນະລັດປະຊາຊົນຈີນ ທີ່ມີຄວາມສູງຫຼາຍກວ່າຂົວແກ້ວຢູ່ສະຖານທີ່ແຫ່ງນີ້. ຖ້ານັກທ່ອງທ່ຽວເນາະ ມາທ່ຽວຢູ່ສະຖານທີ່ນີ້ ກໍຄືນັກທ່ອງທ່ຽວທີ່ວ່າມາທ່ຽວຢູ່ວັງວຽງນີ້ແຫຼະເນາະ ຈະມີຫຼາກຫຼາຍສັນຊາດ ບໍ່ວ່າຈະເປັນຄົນລາວເອງ, ຄົນໄທ, ຄົນຫວຽດນາມ ຫຼືວ່າສັນຊາດອື່ນໆ ອາດຈະເປັນຄົນຈີນ, ຄົນຕ່າງປະເທດອີ່ຫຍັງກໍຕາມເນາະ ມາທ່ຽວນີ້ຈະໄດ້ເຫັນທິວທັດທຳມະຊາດທີ່ສວຍສົດງົດງາມ ແລ້ວກໍພູຜາປ່າໄມ້ທີ່ອຸດົມສົມບູນ. ນອກຈາກນັ້ນກໍຍັງຈະໄດ້ຂຶ້ນໄປຂົວແກ້ວນີ້ເພື່ອຊົມວິວເນາະ ແລະ ເລື່ອງການບໍລິການລູກຄ້ານີ້ ເຮົາຈະມີພະນັກງານທີ່ວ່າຮັບພະນັກງານຫຼາຍມາເຮັດວຽກຢູ່ນີ້ ບໍ່ວ່າຈະເປັນການບໍລິການ ຖ້າຫາກເປັນລູກຄ້າທີ່ວ່າສາມາດຟັງພາສາຈີນ ກໍຈະເປັນພະນັກງານທີ່ສາມາດເວົ້າພາສາຈີນເພື່ອໃຫ້ບໍລິການ ຫຼືຈະເປັນສັນຊາດອື່ນໆ ກໍສາມາດມີພະນັກງານທີ່ວ່າໃຫ້ບໍລິການດ້ານພາສາອັງກິດ ທີ່ວ່ານຳສະເໜີເລື່ອງສະຖານທີ່ ແລະ ເລື່ອງການທ່ອງທ່ຽວ ທັງຂຶ້ນຂົວແກ້ວບໍ ຫຼືວ່າການເປັນບໍລິການອື່ນໆ. ລາວວ່າຖ້າຫາກເປີດໃຫ້ບໍລິການແລ້ວ ປີທຳອິດນີ້ຄາດວ່າຈະຮັບພະນັກງານຢູ່ມາເຮັດວຽກຢູ່ນີ້ ຄົນລາວ ທີ່ເປັນຄົນລາວຫັ້ນ ປະມານ 150 ຫາ 200 ຄົນ. ໂຄງການສວນທຳມະຊາດວັງວຽງແຫ່ງນີ້ ບໍ່ພຽງແຕ່ມີຂົວແກ້ວທີ່ເປັນຈຸດໃຫ້ນັກທ່ອງທ່ຽວຂຶ້ນເພື່ອທ່ຽວຊົມທຳມະຊາດຂອງພູຜາປ່າໄມ້ຂອງເມືອງວັງວຽງເທົ່ານັ້ນ, ແຕ່ພາຍໃນສວນຍັງມີຖ້ຳໃຫ້ນັກທ່ອງທ່ຽວໄດ້ຮຽນຮູ້ກ່ຽວກັບວັນນະຄະດີລາວ ແລະ ອື່ນໆ. ມາຮອດປັດຈຸບັນ ສວນດັ່ງກ່າວສຳເລັດການກໍ່ສ້າງແລ້ວ 90 ສ່ວນຮ້ອຍ ແລະ ຈະໃຫ້ສຳເລັດ ແລະ ເປີດບໍລິການໃນເດືອນຕຸລາ 2026 ເຊິ່ງຈະສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວພາຍໃນເມືອງວັງວຽງ ແຂວງວຽງຈັນ ເຖິງ 150 ຫາ 200 ຄົນ.